ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າອະລຸນໃໝ່ ກົງກັບມື້ວັນເສົາ ວັນທີ 3 ພຶດສະພາ 2025 ເຊິ່ງກົງກັບມື້ຂຶ້ນ 7 ຄ່ຳ ເດືອນ 6 ລາວ ພ.ສ. 2567 ແລະ ເຊັ່ນເຄີຍທ່ານຜູ້ຊົມ, ຂ່າວເຊົ້າໃນມື້ນີ້ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ ແລະ ຂ່າວບັນເທີງມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວທາງໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ໄດ້ມີການຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອເປັນການສະຫຼຸບວຽກງານການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໂດຍການເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ ສະພາປະຊາຊົນນະຄອນຫຼວງວຽງຈັນ, ໂດຍມີທ່ານ ຈັນທີ ໂປລີວັນ ເລຂາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ພ້ອມດ້ວຍບັນດາສະຫາຍ ຮອງເລຂາໜ່ວຍພັກ ແລະ ສະມາຊິກພັກອົງການໄອຍະການປະຊາຊົນພາກກາງເຂົ້າຮ່ວມ. ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ໄດ້ສ້າງຕັ້ງຂຶ້ນໃນວັນທີ 22 ກຸມພາ ປີ 2005 ຕາມມະຕິຕົກລົງຂອງຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ. ຕົກມາຮອດປີ 2017 ກໍໄດ້ມີການປັບປຸງເປັນໜ່ວຍພັກຮາກຖານໜຶ່ງ ທີ່ຂຶ້ນກັບອົງຄະນະພັກນະຄອນຫຼວງວຽງຈັນ ຕາມມະຕິຕົກລົງວ່າດ້ວຍການຮັບຮອງເອົາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ສະບັບເລກທີ 536/ຄພ.ນວ ລົງວັນທີ 20 ພະຈິກ 2017 ແລະ ໄດ້ມີການດຳເນີນການເຄື່ອນໄຫວຈົນມາເຖິງປັດຈຸບັນນີ້, ເຊິ່ງໜ່ວຍພັກຮາກຖານ ແມ່ນມີສະມາຊິກພັກທັງໝົດ 32 ສະຫາຍ, ເປັນຍິງ 14 ສະຫາຍ, ໃນນັ້ນສຳຮອງແມ່ນໜຶ່ງສະຫາຍເປັນເພດຍິງ. ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກຄະນະນຳແມ່ນໄດ້ເອົາໃຈໃສ່ໃນການເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກນະຄອນຫຼວງວຽງຈັນ ແລະ ມະຕິຂອງກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງຕົນ, ເຊິ່ງໃນນັ້ນວຽກງານວິຊາສະເພາະກໍແມ່ນໄດ້ມີການປະຕິບັດຕາມພາລະບົດບາດໜ້າທີ່ໃນການຕິດຕາມ, ກວດກາການເຄົາລົບ ແລະ ປະຕິບັດກົດໝາຍ ໃນການຕ້ານການດຳເນີນຄະດີເປັນຂັ້ນອຸທອນ ແລະ ຂັ້ນລົບລ້າງ ທີ່ຕິດພັນກັບແຜນພັດທະນາວຽກງານທາງດ້ານໄອຍະການ 5 ປີ 2021 ເຖິງ 2025 ແລະ ອົງການໄອຍະການປະຊາຊົນພາກກາງ ແລະ ການປະຕິບັດຕາມຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນ ແລະ ກໍໄດ້ມີການເອົາໃຈໃສ່ໃນການນຳພາຊີ້ນຳ ກໍຄືການຕິດຕາມກວດກາການດຳເນີນຄະດີອາຍາ, ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 945 ເລື່ອງ, ໄດ້ມີການຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວຈຳນວນ 915 ເລື່ອງ, ກຳລັງຄົ້ນຄວ້າ 30 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 125 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 122 ເລື່ອງ, ກຳລັງຄົ້ນຄວ້າຈຳນວນສາມເລື່ອງ ແລະ ໄດ້ຮັບຄຳຮ້ອງ 629 ເລື່ອງ, ຄົ້ນຄວ້າແກ້ໄຂສົ່ງອອກແລ້ວ 615 ເລື່ອງ, ກຳລັງຄົ້ນຄວ້າ 14 ເລື່ອງ. ພະນັກງານໄອຍະການປະຊາຊົນໄດ້ເຂົ້າຮ່ວມປະຊຸມສານຈຳນວນ 186 ຄັ້ງ, ໄດ້ມີການຖະແຫຼງໃນທີ່ປະຊຸມຈຳນວນ 730 ເລື່ອງ, ສານເອົາຕາມຄຳຖະແຫຼງ 675 ເລື່ອງ, ບໍ່ເອົາຕາມບາງສ່ວນ 55 ເລື່ອງ, ສະເໜີຄັດຄ້ານ 55 ເລື່ອງ. ສາເຫດທີ່ສານບໍ່ເອົາຕາມຄຳຖະແຫຼງ ສ່ວນຫຼາຍແມ່ນເປັນບັນຫາທີ່ຕິດພັນທາງແພ່ງ ແລະ ໃນກໍລະນີການກະທຳຜິດໃນຫຼາຍຂໍ້ຫາ. ການຕິດຕາມກວດກາການດຳເນີນຄະດີອາຍາ ສະເລ່ຍບັນລຸໄດ້ 97.23 ສ່ວນຮ້ອຍ, ປະຕິບັດໄດ້ລື່ນແຜນຄາດໝາຍທີ່ໄດ້ມີການແກ້ໄຂວຽກງານວິຊາສະເພາະ. ການຕິດຕາມກວດກາການດຳເນີນຄະດີແພ່ງ ກໍໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 838 ເລື່ອງ, ໄດ້ມີການຄົ້ນຄວ້າແກ້ໄຂສົ່ງອອກແລ້ວ 83 ເລື່ອງ, ຄົ້ນຄວ້າໜຶ່ງເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 410 ເລື່ອງ, ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 405 ເລື່ອງ, ກຳລັງຄົ້ນຄວ້າຫ້າເລື່ອງ, ສະເລ່ຍປະຕິບັດໄດ້ 97.51 ສ່ວນຮ້ອຍ, ບັນລຸໄດ້ລື່ນຄາດໝາຍ. ພະນັກງານໄອຍະການໄດ້ເຂົ້າຮ່ວມປະຊຸມສານ 480 ຄັ້ງ, ໄດ້ຖະແຫຼງໃນທີ່ປະຊຸມ 1,180 ເລື່ອງ, ສານເອົາຕາມຄຳຖະແຫຼງ 1,143 ເລື່ອງ ແລະ ບໍ່ເອົາຕາມ 43 ເລື່ອງ. ມາຕໍ່ທີ່ອົງການໄອຍະການປະຊາຊົນສູງສຸດ ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ເມສາ 2025 ທີ່ອົງການໄອຍະການປະຊາຊົນສູງສຸດ, ໂດຍການເປັນກຽດເຊື່ອມຊຶມເອກະສານສຳຄັນໃນຄັ້ງນີ້ຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ການຈັດຕັ້ງເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແນໃສ່ໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນອົງການໄອຍະການປະຊາຊົນສູງສຸດໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນກອງປະຊຸມຄົບຄະນະບໍລິຫານງານພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຂອງຕົນໃຫ້ປາກົດຜົນເປັນຈິງ. ກອງປະຊຸມໄດ້ຊີ້ແຈງໃຫ້ພະນັກງານຫຼັກແຫຼ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ ເຫັນໄດ້ຄວາມໝາຍຄວາມສຳຄັນຂອງມະຕິດັ່ງກ່າວກັບສະພາບການຜັນແປຢ່າງສັບສົນໃນທົ່ວຢູ່ທຸກພາກພື້ນ ແລະ ສາກົນໃນປັດຈຸບັນ ຍັງບໍ່ທັນມີການຫັນປ່ຽນພໍເທົ່າໃດ. ກົງຈັກຍັງໃຫຍ່ໂຕ ບໍ່ໄປຕາມທິດກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ, ໂລງລຽນ ແລະ ມີປະສິດທິພາບ ແລະ ເຂັ້ມແຂງໄດ້ຢ່າງແທ້ຈິງ. ການເພີ່ມທະວີການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ການປັບປຸງລະບົບການຈັດຕັ້ງ, ກົງຈັກ ແລະ ກົນໄກການເຄື່ອນໄຫວຂອງອົງການບໍລິຫານລັດຕາມທິດເຂັ້ມແຂງ ແລະ ມີປະສິດທິພາບ. ກຳນົດວາງແຜນງານວຽກຈຸດສຸມໃນການນຳພາຊີ້ນຳແຕ່ນີ້ຫາກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 12. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ພະນັກງານຫຼັກແຫຼ່ງຂອງອົງການໄອຍະການປະຊາຊົນສູງສຸດ ຈົ່ງຍົກສູງຄວາມຮັບຜິດຊອບຂອງຕົນຕໍ່ການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ເສັ້ນທາງໂຮຈິມິນລຽບຕາມສາຍພູຫຼວງເບື້ອງຕາເວັນຕົກ ຖືວ່າເປັນສັນຍະລັກແຫ່ງນ້ຳໃຈທີ່ຮ່ວມສຳພັນສູ້ຮົບແບບພິເສດລະຫວ່າງລາວ-ຫວຽດນາມ ຕ້ານຈັກກະພັດຜູ້ຮຸກຮານ. ໂດຍນຳໃຊ້ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານດິນແດນລາວ ເປັນເສັ້ນທາງທີ່ຊ່ວຍໃຫ້ເພື່ອນສະຫາຍຫວຽດນາມ ໃນການລຳລຽງຂົນສົ່ງອາວຸດຍຸດໂທປະກອນ ກໍຄືກຳລັງພົນ ໄປສູ່ການເປີດບັ້ນຮົບປົດປ່ອຍພາກໃຕ້ຫວຽດນາມຢ່າງມີໄຊ. ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານຜືນແຜ່ນດິນລາວ ມີຄວາມຍາວທັງໝົດປະມານ 20,000 ກິໂລແມັດ, ໃຊ້ເວລາສ້າງ 16 ປີ, ເລີ່ມແຕ່ປີ 1959 ຫາປີ 1975. ຕະຫຼອດໄລຍະເວລາດັ່ງກ່າວ ໄດ້ຂົນສົ່ງກອງກຳລັງກອງທັບປະຊາຊົນຫວຽດນາມຫຼາຍເຫຼົ່າຮົບ, ຫຼາຍກອງພົນ. ນອກນັ້ນ ຍັງໄດ້ສົ່ງສະບຽງອາຫານເກືອບ 1.2 ລ້ານໂຕນ, ນ້ຳມັນແອັດຊັງ 515 ລ້ານລິດ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ສະຫຼຸບວ່າ ເສັ້ນທາງໂຮຈິມິງ ຫຼື ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ໄດ້ຊ່ວຍໃຫ້ການປະຕິວັດປົດປ່ອຍພາກໃຕ້ຫວຽດນາມມີເງື່ອນໄຂສະດວກ ແລະ ຈາກເງື່ອນໄຂສະດວກໃນການປົດປ່ອຍຫວຽດນາມ ຈຶ່ງເປັນເງື່ອນໄຂໃຫ້ແກ່ການປະຕິວັດລາວ. ດັ່ງນັ້ນ, ຕົກມາເຖິງປັດຈຸບັນ, ດິນແດນຂອງລາວໄດ້ຮັບຜິດຊອບລະເບີດ 3 ລ້ານໂຕນ. ໃນບົດປາໄສໃນພິທີໂຮມຊຸມນຸມລະດັບຊາດ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ຫວຽດນາມ-ລາວ ປີ 2012 ທີ່ນະຄອນຫຼວງວຽງຈັນ ວັນທີ 18 ກໍລະກົດ ປີ 2012, ສະຫາຍ ຈູມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວບາງຕອນວ່າ ເສັ້ນທາງໂຮຈິມິງ ລຽບສາຍພູຫຼວງເບື້ອງຕາເວັນຕົກ ໃນຍາມສົງຄາມ ໄດ້ກາຍເປັນສະໜາມຮົບອັນດຸເດືອດ ທີ່ໄດ້ສ້າງຄວາມສູນເສຍທັງຊີວິດ ແລະ ຊັບສິນຂອງປະຊາຊົນລາວເປັນຈຳນວນຫຼວງຫຼາຍ. ສະໜາມຮົບບົນເສັ້ນທາງໂຮຈິມິງ ແມ່ນສະໜາມຮົບທີ່ທະຫານຫວຽດນາມໄດ້ສາມັກຄີກັບທະຫານ ແລະ ປະຊາຊົນລາວ ຕໍ່ສູ້ບົນຈິດໃຈສາກົນ, ຖານສະຫາຍອ້າຍນ້ອງ, ຢາດເຫື່ອ ແລະ ນ້ຳຕາທີ່ໄຫຼເຂົ້າກັນ ເພື່ອໄຊຊະນະຂອງການປະຕິວັດປົດປ່ອຍ ແລະ ທ້ອນໂຮມປະເທດຂອງພວກເຮົາ. ຂ້າງເທິງນັ້ນແມ່ນຂໍ້ມູນທີ່ສຳຄັນຂອງເສັ້ນທາງໂຮຈິມິງ ລຽບຕາມສາຍພູຫຼວງເບື້ອງຕາເວັນຕົກ ໃນຜືນແຜ່ນດິນລາວ ທີ່ໄດ້ປະກອບສ່ວນອັນສຳຄັນ ຊ່ວຍການປະຕິວັດຫວຽດນາມຢ່າງສຸດໃຈ, ສຸດກຳລັງ, ເໝືອນດັ່ງເປັນພັນທະຂອງຕົນ. ການເສຍສະຫຼະອັນສູງສົ່ງ ແມ່ນການປະກອບສ່ວນຂອງການປະຕິວັດສອງປະເທດທີ່ມີຕໍ່ກັນ ແມ່ນສິ່ງທີ່ລ້ຳຄ່າ, ບໍ່ສາມາດແຍກໄດ້ວ່າອັນໃດແມ່ນການປະກອບສ່ວນຂອງການປະຕິວັດຫວຽດນາມ ແລະ ອັນໃດແມ່ນການປະກອບສ່ວນຂອງການປະຕິວັດລາວ. ສະນັ້ນ, ຜູ້ເກີດໃໝ່ໃຫຍ່ລຸນ ບໍ່ວ່າຈະເປັນປະຊາຊົນຫວຽດນາມ ກໍຄືປະຊາຊົນລາວ ຕ້ອງຈົດຈຳ ແລະ ຮູ້ບຸນຄຸນຕໍ່ການປະກອບສ່ວນອັນຍິ່ງໃຫຍ່ຂອງການປະຕິວັດທັງສອງປະເທດ ເພື່ອສ້າງສັນຕິພາບໃນດິນແດນແຫ່ງນີ້. ນ້ຳໃຈຮ່ວມສຳພັນສູ້ຮົບ ແລະ ຄວາມສາມັກຄີແບບພິເສດ ລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຄົງທະນົງແກ່ນຕະຫຼອດການລະນານ. ໂຮງໝໍມະໂຫສົດໄດ້ຮັບລົດມິນິບັສເພື່ອນຳໃຊ້ເຂົ້າໃນວຽກງານການບໍລິການ ຈາກຄອບຄົວຂອງທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີມອບຮັບລົດເມມິນິບັສໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ທີ່ໂຮງໝໍດັ່ງກ່າວ, ໃຫ້ກຽດມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮັບແມ່ນທ່ານ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີສາດສະດາຈານ ດຣ. ບຸນແຝງ ພູມາໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍບັນດາແພດໝໍເຂົ້າຮ່ວມ. ທ່ານ ດຣ. ຊູຊາດ ວົງພະຈັນ ໄດ້ຕາງໜ້າຄະນະບໍລິຫານ, ຄະນະນຳໂຮງໝໍມະໂຫສົດ ຂໍສະແດງຄວາມຂອບໃຈຢ່າງສຸດຊຶ້ງ ແລະ ຮູ້ບຸນຄຸນເປັນຢ່າງສູງມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ໃຫ້ການສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານການບໍລິການໃຫ້ແກ່ໂຮງໝໍມະໂຫສົດ, ເຊິ່ງການມອບລົດບັສໃນຄັ້ງນີ້ ແມ່ນສະທ້ອນໃຫ້ເຫັນເຖິງນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາໃນຂະແໜງສາທາລະນະສຸກຂອງປະເທດເຮົາ, ເຊິ່ງລົດຄັນນີ້ແມ່ນຈະໄດ້ນຳໃຊ້ເຂົ້າໃນການປະກອບວຽກງານການບໍລິການ ແລະ ບໍລິຫານຂອງໂຮງໝໍໄດ້ຢ່າງມີປະສິດທິພາບໃນການບໍລິການໃຫ້ແກ່ປະຊາຊົນຢ່າງທັນເວລາ ແລະ ປອດໄພ. ທາງດ້ານຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ເລີ່ມລົງມືກໍ່ສ້າງມາຕັ້ງແຕ່ເດືອນມັງກອນ 2025 ຈົນມາເຖິງເດືອນມີນານີ້ ການກໍ່ສ້າງກໍໄດ້ສຳເລັດລົງ 100% ພ້ອມທັງໄດ້ມີພິທີເປີດການນຳໃຊ້ຢ່າງເປັນທາງການໃນມື້ວັນທີ 2 ພຶດສະພາ 2025 ນີ້. ໃຫ້ກຽດເຂົ້າຮ່ວມໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເຈົ້າເມືອງເມືອງປາກງື່ມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ, ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສ້າງສາຂາເມືອງປາກງື່ມນີ້ກໍແມ່ນເປັນສາຂາທີ 4 ໂດຍການກໍ່ສ້າງຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ແມ່ນໄດ້ຮັບການອະນຸມັດໃນເນື້ອທີ່ດິນຈາກເຈົ້າເມືອງເມືອງປາກງື່ມ ໃຫ້ຢູ່ທີ່ບ້ານນາຊອນ ໂດຍມີເນື້ອທີ່ແມ່ນ 19,680 ຕາແມັດ, ໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ເດືອນມັງກອນປີ 2025 ພ້ອມກັນນີ້ກໍໄດ້ສຳເລັດ 100% ໃນເດືອນມີນາ 2025. ອາຄານດັ່ງກ່າວນີ້ແມ່ນເປັນອາຄານຫ້ອງການ, ເຊິ່ງອາຄານຫ້ອງການດັ່ງກ່າວນີ້ແມ່ນມີເນື້ອທີ່ແມ່ນ 1,380 ຕາແມັດ, ເຊິ່ງປະກອບມີຫ້ອງການເຮັດວຽກຂອງພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນ ຫຼືວ່າເຊີເວີ, ຫ້ອງການບໍລິການ ແລະ ຫ້ອງລໍຖ້າຂອງແຂກ, ຫ້ອງການອາກອນ, ຫ້ອງການຄັງເງິນ, ຫ້ອງການຊັບສິນນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ. ລວມມູນຄ່າຂອງການກໍ່ສ້າງອາຄານດັ່ງກ່າວນີ້ຕົກເປັນເງິນແມ່ນ 4 ຕື້ 258 ລ້ານກວ່າກີບ. ມີເສັ້ນທາງເພື່ອເຂົ້າກວດກາເຕັກນິກສອງຊ່ອງທາງ. ໃນເບື້ອງຕົ້ນແມ່ນຈະໄດ້ເປີດການນຳໃຊ້ກ່ອນແມ່ນໜຶ່ງຊ່ອງທາງ, ເຊິ່ງຈະປະກອບດ້ວຍເຄື່ອງກວດກາເຕັກນິກທີ່ທັນສະໄໝສຳເລັດແລ້ວ, ພ້ອມກັນນີ້ກໍໃຫ້ສາມາດການໃຫ້ບໍລິການລົດເບົາ, ລົດບັນທຸກ ແລະ ລົດໂດຍສານ. ໃນນັ້ນປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກ, ຊ່ວງລ່າງ ແລະ ສູນລໍ້. ອຸປະກອນທີ່ປະກອບເຂົ້າໃນສູນແຫ່ງດັ່ງກ່າວນີ້ແມ່ນລ້ວນແຕ່ເປັນເຄື່ອງມືທີ່ທັນສະໄໝ ແລະ ໄດ້ມາດຕະຖານສາກົນ. ລວມມູນຄ່າຄົບຊຸດດັ່ງກ່າວນີ້ແມ່ນ 200,000 ກວ່າໂດລາສະຫະລັດ. ແລະ ນອກຈາກນີ້ ພວກເຮົາຍັງໄດ້ມີການປະກອບ ເຄື່ອງອຸປະກອນຮັບໃຊ້ຫ້ອງການ ເພື່ອອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດວຽກງານ, ພ້ອມທັງສາມາດຮອງຮັບພໍ່ແມ່ປະຊາຊົນທີ່ຈະມາໃຊ້ບໍລິການໄດ້ຢ່າງສະດວກສະບາຍ, ໂດຍສະເພາະກໍແມ່ນຂະຫຍາຍຈຸດການບໍລິການການຂຶ້ນທະບຽນ, ການກວດກາເຕັກນິກ, ລວມທັງຈຸດກວດສອບການຂັບຂີ່ລົງສູ່ຮາກຖານບັນດາເມືອງທີ່ມີເງື່ອນໄຂ ເພື່ອເປັນການອຳນວຍຄວາມສະດວກໃນການກວດກາເຕັກນິກ, ການຂຶ້ນທະບຽນຍານພາຫະນະ ແລະ ສອບເສັງໃບຂັບຂີ່ໃຫ້ກັບສັງຄົມໄດ້ຢ່າງທົ່ວເຖິງ, ທັງເປັນການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນທີ່ຕິດພັນກັບສະພາບເຕັກນິກຍານພາຫະນະໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ລວມທັງການສ້າງລະບົບຖານຂໍ້ມູນກັບພາກສ່ວນທີ່ກ່ຽວຂ້ອງຂອງທາງພາກລັດ ໃນການເຊື່ອມໂຍງການຂຶ້ນທະບຽນ, ການສອບເສັງໃບຂັບຂີ່ ເພື່ອເຮັດໃຫ້ການຄຸ້ມຄອງ, ບໍລິຫານ ແລະ ການບໍລິການມີປະສິດທິພາບທີ່ສູງຂຶ້ນ, ນຳໃຊ້ລະບົບ ICT ທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າເຂົ້າໃນການຄຸ້ມຄອງເກັບລາຍຮັບຕາມກົນໄກປະຕູດຽວ, ການຈ່າຍເງິນຜ່ານລະບົບທະນາຄານ ເພື່ອເປັນການປ້ອງກັນບໍ່ໃຫ້ມີການຮົ່ວໄຫຼ ຫຼືວ່າຕົກເຫຍື່ອເສຍຫາຍ. ສະນັ້ນ, ໂດຍເຫັນໄດ້ເຖິງຄວາມສຳຄັນຄືດັ່ງກ່າວນີ້, ລວມໄປເຖິງຄວາມຈຳເປັນໃນໄລຍະໃໝ່ນີ້ຕໍ່ກັບວຽກງານການທາງກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ຈຶ່ງໄດ້ມີການຂະຫຍາຍຈຸດການບໍລິການໃຫ້ສັງຄົມໄດ້ໃນຈຳນວນຫຼາຍສາຂາ. ພ້ອມກັນນີ້ກໍໄດ້ມີການປັບປຸງການຍົກລະດັບການບໍລິການ ໃຫ້ຮັບປະກັນທາງດ້ານວິຊາການທັນສະໄໝ, ວ່ອງໄວ, ໂປ່ງໃສ ເພື່ອສາມາດໃຫ້ບໍລິການປະຊາຊົນ ກໍຄືສັງຄົມໄດ້ຢ່າງກວ້າງຂວາງ. ມາຕໍ່ດ້ວຍແຈ້ງການ, ໂດຍແຈ້ງການເຖິງບັນດາພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ລວມໄປເຖິງຜູ້ປະກອບການຕ່າງໆ ແລະ ນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນໃນນະຄອນຫຼວງວຽງຈັນ ເລື່ອງກ່ຽວກັບການປິດການສັນຈອນຊົ່ວຄາວ ຕັ້ງແຕ່ເສັ້ນທາງເສດຖາທິລາດ ບ້ານມີໄຊ ແລະ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອກໍ່ສ້າງຂະຫຍາຍເສັ້ນທາງລົດເມ BRT. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານໃຫ້ຮັບຊາບ, ໂດຍສະເພາະກໍແມ່ນຈະໄດ້ມີການປິດການສັນຈອນຊົ່ວຄາວ ເສັ້ນທາງຖະໜົນເສດຖາທິລາດ ບ້ານມີໄຊ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເລີ່ມຕັ້ງແຕ່ວັດອິນແປງຫານະຄອນບານ, ໄລຍະທາງແມ່ນ 659 ແມັດ, ກຳນົດເວລາແມ່ນ 7 ວັນ, ເລີ່ມຕັ້ງແຕ່ວັນທີ 4 ຈົນເຖິງວັນທີ 10 ພຶດສະພາ 2025. ເວລາແມ່ນເລີ່ມຕັ້ງເວລາ 8 ໂມງເຊົ້າເຖິງເວລາ 12 ໂມງ, ສ່ວນວ່າພາກບ່າຍນັ້ນເລີ່ມແຕ່ເວລາ 13 ໂມງ 30 ນາທີ ຫາເວລາ 17 ໂມງ. ເນື່ອງຈາກວ່າປັດຈຸບັນນີ້ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແມ່ນກຳລັງສຸມໃສ່ໃນການເລັ່ງໃສ່ການກໍ່ສ້າງເສັ້ນທາງ ແລະ ສະຖານີຂຶ້ນລົງລົດເມ BRT ໃຫ້ສຳເລັດຕາມແຜນຂອງໂຄງການ ແລະ ກໍເພື່ອເປັນການຮັກສາຄວາມປອດໄພໃນການກໍ່ສ້າງ ແລະ ການສັນຈອນໄປມາຂອງຜູ້ທີ່ໃຊ້ລົດໃຊ້ຖະໜົນໃນເຂດດັ່ງກ່າວນີ້. ໃນໄລຍະເວລາທີ່ໄດ້ກ່າວມາຂ້າງເທິງນັ້ນ, ຖ້າຫາກວ່າທ່ານໃດມີຈຸດປະສົງທີ່ຈະເດີນທາງຜ່ານ ຫຼືວ່າມີແຜນທີ່ຈະດຳເນີນທຸລະກິດ ກິດຈະກຳຕ່າງໆໃນເຂດດັ່ງກ່າວນີ້ ແມ່ນໃຫ້ເຂົ້າອອກໃຫ້ຖືກຕ້ອງຕາມໂມງເວລາທີ່ອະນຸຍາດ ແລະ ຂໍແນະນຳໃຫ້ເວັ້ນໄປນຳໃຊ້ເສັ້ນທາງແຄມຂອງ ຫຼືວ່າເສັ້ນທາງເຈົ້າອະນຸວົງ, ຖະໜົນເຈົ້າຟ້າງຸ່ມ ແລະ ເສັ້ນທາງສີຫອມ, ຖະໜົນສາມແສນໄທແທນ. ສຳລັບຜູ້ທີ່ຢູ່ພັກພາອາໄສ ຫຼືວ່າດຳເນີນທຸລະກິດໃນການຄ້າຂາຍ ກໍຄືເຮືອນພັກໂຮງແຮມຕ່າງໆທີ່ຢູ່ລຽບຕາມຖະໜົນເສດຖາທິລາດ ແມ່ນໃຫ້ໄປນຳໃຊ້ເສັ້ນທາງຮ່ອມ ກໍຄື ໜຶ່ງ ໃຊ້ຖະໜົນເຈົ້າຟ້າງຸ່ມ ເຂົ້າຫາຮ່ອມຂ້າງວັດອິນແປງ, ຖະໜົນອະນຸໃຕ້. ສອງ ຖະໜົນເຈົ້າຟ້າງຸ່ມເຂົ້າຫາຮ່ອມຂ້າງວັດອົງຕື້, ຮ່ອມໂຮງແຮມສຸພັດຕາ ຊ້າຍມື ສາມາດເຂົ້າຫາວັດຫາຍໂສກໄດ້ ແລະ ສາມ ແມ່ນໃຊ້ຖະໜົນເຈົ້າຟ້າງຸ່ມເຂົ້າຫາຮ່ອມທະນາຄານພັດທະນາລາວ, ຖະໜົນຝຣັ່ງຊົວບິນ ຊ້າຍມື ແມ່ນສາມາດເຂົ້າໄດ້ ທາງບ້ານຫາຍໂສກຂອງໂຮງແຮມລາວແອັດ ແລະ ຂໍ້ທີສີ່ ແມ່ນໃຫ້ໃຊ້ຖະໜົນເຈົ້າຟ້າງຸ່ມເຂົ້າຫາຮ່ອມຂ້າງວັດມີໄຊ ຫຼື ຖະໜົນໜໍ່ແກ້ວກຸມມານ ແລະ ຊ້າຍມືຮ່ອມຂ້າງຫໍວັດທະນະທຳ. ຫ້າ ໃຊ້ຖະໜົນເຈົ້າຟ້າງຸ່ມເຂົ້າຫາຮ່ອມເບື້ອງເທິງໂຮງແຮມນິວຕັນ ຖະໜົນມັນທາຕຸລາດ ແລະ ຊ້າຍມືຮ່ອມສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ. ຫົກ ໃຊ້ຖະໜົນເຈົ້າຟ້າງຸ່ມເຂົ້າຫາຮ່ອມຫໍສະໝຸດແຫ່ງຊາດ ໂຮງແຮມລ້ານຊ້າງ ຖະໜົນປາງຄຳ. ບັນດາເສັ້ນທາງຮ່ອມທີ່ກ່າວມາຂ້າງເທິງນັ້ນ ແມ່ນສາມາດເຂົ້າມາໄດ້ ແຕ່ຈະຂ້າມຖະໜົນເສດຖາທິລາດແມ່ນບໍ່ໄດ້. ສະນັ້ນຈຶ່ງຂໍຄວາມຮ່ວມມືມານຳ ມາຍັງພໍ່ແມ່ປະຊາຊົນ ກໍຄືຜູ້ທີ່ໃຊ້ລົດໃຊ້ຖະໜົນທົ່ວໄປ ໃຫ້ມີຄວາມລະມັດລະວັງໃນການຂັບຂີ່ໃນເຂດດັ່ງກ່າວນີ້ດ້ວຍ. ມອບໃຫ້ໂຄງການປະສານສົມທົບກັບທາງຫ້ອງການໂຍທາທິການ ແລະ ຂົນສົ່ງຂອງເມືອງ, ຫ້ອງການຈະລາຈອນຂອງເມືອງ, ອຳນາດການປົກຄອງເມືອງ, ບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ໃນການໂຄສະນາເຜີຍແຜ່ ເພື່ອອຳນວຍຄວາມສະດວກໃນການຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ. ຢ້ຳຕື່ມອີກທ່ານຜູ້ຊົມ, ສຳລັບວັນເວລານີ້ແມ່ນເລີ່ມຕັ້ງແຕ່ວັນທີ 4 ເຖິງວັນທີ 10 ພຶດສະພາ 2025 ນີ້, ໂດຍເພິ່ນຈະປິດເປັນໄລຍະ ກໍຄືພາກເຊົ້າເລີ່ມຕັ້ງແຕ່ເວລາແມ່ນຕັ້ງແຕ່ 8 ໂມງຫາເວລາ 12 ໂມງ, ສ່ວນວ່າພາກບ່າຍເລີ່ມຕັ້ງແຕ່ເວລາ 13 ໂມງ 30 ຫາເວລາ 17 ໂມງ. ເຈົ້າ, ມາຕໍ່ທີ່ເມືອງໄຊຍະບູລີ, ໂຄສະນາເຜີຍແຜ່ກົດໝາຍ ແລະ ວຽກງານຍຸຕິທຳຮາກຖານຢູ່ບ້ານນ້ຳລອດ. ໃນວັນທີ 30 ເມສາທີ່ຜ່ານມາ, ຫ້ອງການຍຸຕິທຳເມືອງໄຊຍະບູລີ ແຂວງໄຊຍະບູລີ ລົງເຜີຍແຜ່ກົດໝາຍ ແລະ ຊຸກຍູ້ວຽກງານຍຸຕິທຳຮາກຖານຢູ່ບ້ານຖ້ຳລອດ, ນຳພາໂດຍທ່ານ ເມກວິຊຽນ ພັດທະວົງ ຮອງຫົວໜ້າຫ້ອງການຍຸຕິທຳເມືອງ. ເອກະສານທີ່ນຳໄປເຜີຍແຜ່ຄັ້ງນີ້ປະກອບມີດຳລັດ 77 ລ/ລບ ລົງວັນທີ 28 ກຸມພາ 2018 ວ່າດ້ວຍການຊ່ວຍເຫຼືອລ້າທາງດ້ານກົດໝາຍ, ປະມວນກົດໝາຍແພ່ງ, ປະມວນກົດໝາຍອາຍາ, ກົດໝາຍທະບຽນສານ, ກົດໝາຍທະບຽນຄອບຄົວ ເພື່ອຍົກສູງສະຕິເຄົາລົບກົດໝາຍ ໃຫ້ພໍ່ແມ່ປະຊາຊົນພາຍໃນບ້ານຮັບຮູ້ ແລະ ເຂົ້າໃຈເຖິງບັນດາດຳລັດ, ກົດໝາຍ, ລະບຽບການ ເພື່ອຫັນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເທື່ອລະກ້າວ ແລະ ຍັງໄດ້ປັບປຸງຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ ພ້ອມທັງບຳລຸງພາລະບົດບາດ, ສິດ ແລະ ໜ້າທີ່ໃຫ້ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ. ມາຕໍ່ດ້ວຍຂ່າວຈາກທາງແຂວງສະຫວັນນະເຂດ, ໂດຍທາງກຳມະບານແຂວງສະຫວັນນະເຂດໄດ້ຈັດກິດຈະກຳໃນການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນ 1 ພຶດສະພາ ຄົບຮອບ 139 ປີ. ໃນເຊົ້າຂອງມື້ວັນທີ 1 ພຶດສະພາທີ່ຜ່ານມານີ້, ທາງສະຫະພັນກຳມະບານແຂວງສະຫວັນນະເຂດໄດ້ຈັດຂະບວນການຍ່າງເພື່ອສຸຂະພາບ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ, ເຊິ່ງໄດ້ຈັດຂຶ້ນຢູ່ທີ່ເດີ່ນຂອງຫ້ອງວ່າການແຂວງ, ໂດຍການເຂົ້າຮ່ວມມີທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ, ມີພາກສ່ວນຕ່າງໆພາຍໃນແຂວງ ພ້ອມດ້ວຍສະມາຊິກກຳມະບານ, ກຳມະກອນໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານນາງ ສີສະຫວັດ ໂຄດທະວົງສາ ປະທານຄະນະບໍລິຫານງານສະຫະພັນກຳມະບານແຂວງ ໄດ້ກ່າວໃນການເປີດງານຄັ້ງນີ້ວ່າ ວັນທີ 1 ພຶດສະພາ ເປັນວັນກຳມະກອນສາກົນ ເຊິ່ງເປັນວັນທີ່ມີຄວາມໝາຍ, ມີຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເປັນວັນທີ່ກຳມະກອນໃນທົ່ວໂລກໄດ້ລຸກຂຶ້ນໃນທ່າມກາງສະພາບແວດລ້ອມທີ່ຊົນຊັ້ນກຳມະກອນສາກົນໄດ້ກຳເນີດເກີດຂຶ້ນໃນສະຕະວັດທີ 18 ຫາຕົ້ນສະຕະວັດທີ 19. ຫຼາຍປະເທດໃນທະວີບເອີຣົບ, ອາເມລິກາ ໄດ້ສຳເລັດການໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນມາແທນ. ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດ ນັບມື້ນັບໜັກໜ່ວງ, ອອກແຮງງານສຸດທີ່ລຳບາກ, ມີຄວາມສ່ຽງສູງຕໍ່ກັບຊີວິດ. ນາຍທຶນນັບມື້ນັບເພີ່ມທະວີການກົດຂີ່ຂູດຮີດ, ບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາທີ່ພັກຜ່ອນ. ມື້ໜຶ່ງຕ້ອງເຮັດວຽກ 14 ເຖິງ 15 ຊົ່ວໂມງ, ອອກແຮງງານໜັກແຕ່ໄດ້ຄ່າຕອບແທນທີ່ໜ້ອຍ, ບໍ່ມີການປ້ອງກັນສຸຂະພາບ ແລະ ຄວາມປອດໄພໃນສະຖານທີ່ຂອງການເຮັດວຽກ, ບໍ່ໄດ້ຮັບການເອົາໃຈໃສ່ທາງດ້ານສະຫວັດດີການ, ຈຶ່ງພາເຮັດໃຫ້ເກີດມີຂໍ້ຂັດແຍ່ງດັ່ງກ່າວນີ້ເກີດຂຶ້ນນັບມື້ນັບຮຸນແຮງຂຶ້ນມາເລື້ອຍໆ. ມາຮອດວັນທີ 1 ພຶດສະພາຂອງປີ 1886 ຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນໃນຕົວເມືອງໃຫຍ່ກໍໄດ້ທວງໃຫ້ນາຍທຶນໄດ້ເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງຂອງການເຮັດວຽກລົງ, ໂດຍຕໍ່ສູ້ໃຫ້ເພື່ອເປັນການທວງເອົາສິດຂອງຕົນເອງ ພາຍໃຕ້ຄຳຂວັນ ແຕ່ນີ້ຕໍ່ໄປໃຫ້ກຳມະກອນຜູ້ໜຶ່ງເຮັດວຽກບໍ່ເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງຮ່ຳຮຽນ. ດ້ວຍກຳລັງແຮງຂອງຊົນຊັ້ນກຳມະກອນ ຈຶ່ງໄດ້ກຳນົດເອົາວັນທີ 1 ພຶດສະພາຂອງປີ 1886 ເປັນວັນກຳມະກອນສາກົນ. ນັບຕັ້ງແຕ່ນັ້ນມາ, ວັນທີ 1 ພຶດສະພາກໍໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທຸກໆປີ. ຂະບວນຍ່າງໃນຄັ້ງນີ້ແມ່ນໄດ້ເລີ່ມຈາກຈຸດຂອງຫ້ອງວ່າການ ໄປຫາວົງວຽນອາຊຽນ ແລ້ວຍ່າງກັບຄືນຕາມຖະໜົນຟ້າງຸ່ມມາຫາວົງວຽນກອງ ແລ້ວກໍກັບເຂົ້າສູ່ຈຸດຫ້ອງວ່າການຄືນ. ໄລຍະທາງນະແມ່ນລວມແມ່ນ 2 ກິໂລແມັດ. ມາທີ່ໂຮງຮຽນເຕັກນິກວິຊາຊີບເວດສະພົງ ສ້າງສີມືແຮງງານຮັບໃຊ້ປະເທດຊາດຢ່າງຫຼວງຫຼາຍ. ໃນ ນື່ອງໃນໂອກາດວັນກຳມະກອນສາກົນ 1 ພຶດສະພາ ຄົບຮອບ 139 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ກໍຄືກຳມະກອນໃນທົ່ວໂລກ, ທ່ານ ຄຳພຽນ ແກ້ວລັງສີ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບເວດສະພົງ ໄດ້ສະແດງຄວາມເຄົາລົບນັບຖື ແລະ ຮູ້ບຸນຄຸນຕໍ່ກຳມະກອນ ແລະ ຊາວຜູ້ອອກແຮງງານໃນທຸກສາຂາອາຊີບ ທີ່ເປັນກຳລັງອັນສຳຄັນໃນການພັດທະນາສ້າງສາປະເທດຊາດ, ໂດຍສະເພາະການພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອກ້າວເຂົ້າສູ່ຍຸກໂລກາພິວັດ. ທ່ານ ຄຳພຽນ ແກ້ວລັງສີ ກ່າວໃຫ້ຮູ້ຕື່ມອີກວ່າ ການຕໍ່ສູ້ຂອງຊົນຊັ້ນກຳມະກອນແມ່ນຖືກຕ້ອງ ແລະ ເປັນທຳທີ່ສຸດ, ເພາະວ່າຊົນຊັ້ນນີ້ຖືກກົດຂີ່ຂູດຮີດແຮງງານຈາກນາຍທຶນມາຍາວນານ, ຈົນສາມາດໄດ້ຮັບອິດສະຫຼະພາບຕາມທີ່ກົດໝາຍກຳນົດ. ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວ, ໂຮງຮຽນເຕັກນິກວິຊາຊີບເວດສະພົງ ໄດ້ສ້າງແຮງງານໃຫ້ສາຂາອາຊີບຕ່າງໆ ຈຳນວນຫຼວງຫຼາຍເຂົ້າສູ່ຕະຫຼາດແຮງງານ. ນອກຈາກນີ້, ພວກເຮົາກໍຍັງໄດ້ຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ໂຮງງານຕ່າງໆ ໃນການບໍລິການ, ບໍລິຫານ, ຄຸ້ມຄອງໂຮງງານໃນການຜະລິດໃຫ້ມີຄວາມປອດໄພ ແລະ ຮັກສາສິ່ງແວດລ້ອມໃນໂຮງງານຂະໜາດນ້ອຍ. ທ່ານ ຄຳພຽນ ແກ້ວລັງສີ ກ່າວເນັ້ນໃຫ້ຮູ້ອີກວ່າ ສິ່ງທີ່ພົ້ນເດັ່ນໃນປີ 2025 ທາງໂຮງຮຽນໄດ້ສ້າງນັກແຂ່ງຂັນສີມືແຮງງານ, ຊ່າງໄມ້, ເຄື່ອງເຮືອນ ເຂົ້າຮ່ວມການແຂ່ງຂັນລະດັບສະຖາບັນໄດ້ໃນເດືອນກຸມພາ 2025 ຜ່ານມາໄດ້ຫຼຽນຄຳໜຶ່ງຫຼຽນ, ທ້າວຊາຍ ທິບພະວັນດີ ເຊິ່ງໄດ້ຮັບລາງວັນດັ່ງກ່າວ. ໃນປັດຈຸບັນກໍໄດ້ເຂົ້າຮ່ວມການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 5 ອີກ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 28 ຫາ 30 ເມສາ 2025 ຄາດໝາຍສູ້ຊົນໃຫ້ໄດ້ຫຼຽນຄຳ. ນັບວ່າເປັນຜົນງານອັນສຳຄັນທີ່ທາງຄະນະອຳນວຍການ, ຄູ, ອາຈານ, ພະນັກງານ, ນັກຮຽນທຸ່ມເທເຫື່ອແຮງ, ມັນສະໝອງສຸມໃສ່ທຸກວຽກງານ ເພື່ອໃຫ້ບັນລຸຕາມແຜນການ, ແຜນງານ ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມວາງອອກ. ທັງນີ້ແນໃສ່ເພື່ອສ້າງສີມືແຮງງານທີ່ມີຄຸນນະພາບ ອອກຮັບໃຊ້ສັງຄົມໃຫ້ໄດ້ຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ. ມາຕໍ່ທີ່ສະຫະພັນກຳມະບານແຂວງເຊກອງ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ. ໃນວັນທີ 1 ພຶດສະພາທີ່ຜ່ານມາ, ສະຫະພັນກຳມະບານແຂວງເຊກອງໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ຕ້ອນຮັບວັນກຳມະກອນສາກົນຄົບຮອບ 139 ປີ ໃຫ້ເປັນຂະບວນຟົດຟື້ນ ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ທີ່ມີທ່ານ ຄຳພາ ໄຊຍະແສງ ປະທານສະຫະພັນກຳມະບານແຂວງ, ມີຄະນະນຳຂັ້ນແຂວງ, ພະແນກການ ແລະ ສະມາຊິກກຳມະບານ, ກຳມະບານຮາກຖານອ້ອມຂ້າງເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວເຖິງປະຫວັດແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຂະບວນການກຳມະກອນສາກົນ ແລະ ຂະບວນກຳມະກອນລາວທີ່ໄດ້ປະກອບສ່ວນໃນການສ້າງສາພັດທະນາປະເທດຊາດໃນແຕ່ລະໄລຍະ, ເຊິ່ງວັນທີ 1 ພຶດສະພາ ແມ່ນວັນທີ່ມີຄວາມໝາຍທາງປະຫວັດສາດອັນໃຫຍ່ຫຼວງຂອງກຳມະກອນທົ່ວໂລກ. ທັງນີ້ກໍເພື່ອເປັນການປຸກລະດົມໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ໂດຍສະເພາະແມ່ນພະນັກງານລັດຖະກອນທຸກຄົນ ເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ທັງເປັນການຍົກລະດັບຄວາມຮູ້, ຄວາມເຂົ້າໃຈຕໍ່ວຽກງານກຳມະບານຫຼາຍຂຶ້ນ. ຈາກນັ້ນກໍໄດ້ເລີ່ມຂະບວນຍ່າງເພື່ອສຸຂະພາບ, ເຊິ່ງເລີ່ມແຕ່ສວນ 25 ປີ ອອກໄປທາງສີ່ແຍກໂຮງຮຽນມັດທະຍົມສຶກສາສົມບູນແຂວງເຊກອງ, ໄປທາງເສັ້ນທາງຫຼວງ ຮອດສີ່ແຍກໂຮງໝໍແຂວງເຊກອງ ແລ້ວກັບຄືນສູ່ສວນ 25 ປີ. ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ລົງໄປຊຸກຍູ້ວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງຢູ່ທີ່ແຂວງໄຊສົມບູນ. ໃນມື້ວັນທີ 30 ເມສາທີ່ຜ່ານມານີ້, ທາງຫ້ອງການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ລົງໄປຊຸກຍູ້ວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຢູ່ທີ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ ໂດຍການເປັນປະທານຮ່ວມຂອງທ່ານ ບຸນເພັງ ສຸພາບ ຮອງຫົວໜ້າຫ້ອງການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ທົງສະຫວັນ ໂພສາລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ. ໂດຍທ່ານ ບຸນເພັງ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການແນໃສ່ໃນການສົ່ງເສີມວຽກງານສິດທິມະນຸດ ແລະ ສິດທິຂອງພົນລະເມືອງ, ຍຸດທະສາດ ແລະ ແຜນງານສົ່ງເສີມວຽກງານແມ່ຍິງ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເພດ ແລະ ບົດບາດຍິງຊາຍ ໃຫ້ກັບຜູ້ທີ່ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບວຽກງານດັ່ງກ່າວນີ້ໃຫ້ເລິກເຊິ່ງ ແລະ ກວ້າງຂວາງ, ພ້ອມທັງນຳເອົາໄປເຜີຍແຜ່ກັບບັນດາພະນັກງານພາຍໃຕ້ການຄຸ້ມຄອງຂອງຕົນໄດ້ຢ່າງທົ່ວເຖິງ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ພ້ອມກັນຮັບຟັງການເຜີຍແຜ່ເອກະສານສິດທິມະນຸດ ແລະ ສິດທິພົນລະເມືອງ, ຍຸດທະສາດ ແລະ ແຜນງານສົ່ງເສີມວຽກງານແມ່ຍິງ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເພດ ແລະ ບົດບາດຍິງຊາຍ. ສິດທິມະນຸດແມ່ນສິດທິພື້ນຖານ ແລະ ເສລີພາບທີ່ເປັນຂອງທຸກຄົນໃນໂລກ ຕັ້ງແຕ່ກຳເນີດ. ສິດທິເຫຼົ່ານີ້ແມ່ນໄດ້ຢູ່ນຳພວກເຮົາທຸກຄົນ ໂດຍບໍ່ຄຳນຶງເຖິງສັນຊາດ, ເພດ, ຊົນຊາດ ຫຼື ຊົນເຜົ່າ, ສີຜິວ, ສາສະໜາ, ພາສາ ຫຼື ສະຖານະພາບອື່ນໆ. ໃນໂອກາດດຽວກັນນີ້, ຜູ້ເຂົ້າຮ່ວມກໍໄດ້ພ້ອມກັນຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອໃຫ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ. ໄປຕໍ່ທີ່ແຂວງຊຽງຂວາງ ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 139 ປີ. ເພື່ອເປັນການໂຄສະນາສຶກສາອົບຮົມໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງຂະບວນກຳມະກອນສາກົນ, ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງຂະບວນກຳມະກອນລາວ, ທັງເປັນການຈັດຕັ້ງປະຕິບັດຕາມແຈ້ງການຂອງສູນກາງສະຫະພັນກຳມະບານລາວ ສະບັບເລກທີ 639 ລົງວັນທີ 10 ເມສາ 2025 ກ່ຽວກັບການສະເຫຼີມສະຫຼອງວັນກຳມະກອນສາກົນ ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ. ວັນທີ 29 ເມສາ 2025 ນີ້, ສະຫະພັນກຳມະບານແຂວງຊຽງຂວາງໄດ້ຈັດພິທີສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ, ວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2025 ຢູ່ທີ່ສະໜາມກິລາໄຊຊະນະ ບ້ານໂພນມີໄຊ ເມືອງແປກ ແຂວງຊຽງຂວາງ. ເຂົ້າຮ່ວມພິທີໃນຄັ້ງນີ້ມີບັນດາການນຳຂອງແຂວງ, ຄະນະບໍລິຫານງານສະຫະພັນກຳມະບານແຂວງ, ມີສະມາຊິກກຳມະບານ, ພະນັກງານຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການກົມກອງອ້ອມຂ້າງແຂວງ ແລະ ເມືອງແປກເຂົ້າຮ່ວມ. ໃນພິທີ, ທ່ານ ສຸນທອນ ພັນມີໄຊ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຊຽງຂວາງ ໄດ້ໃຫ້ກຽດຂຶ້ນເລົ່າຄືນມູນເຊື້ອການຕໍ່ສູ້ຂອງຊົນຊັ້ນກຳມະກອນໃນອະດີດຈົນເຖິງປັດຈຸບັນ ທັງສາກົນ ແລະ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນຜົນງານອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ແມ່ນໄດ້ມີການຕໍ່ສູ້ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມຄຳສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ເຊັ່ນ 8 ຊົ່ວໂມງເຮັດວຽກ, 8 ຊົ່ວໂມງຕ້ອງພັກຜ່ອນ ແລະ 8 ຊົ່ວໂມງຕ້ອງໄດ້ຮ່ຳຮຽນ ແລະ ໄດ້ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບຕັ້ງແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຈາກນັ້ນຜູ້ທີ່ເຂົ້າຮ່ວມກໍໄດ້ຍ່າງເພື່ອສຸຂະພາບອ້ອມສະໜາມກິລາໄຊຊະນະ ແລະ ຢ້ຽມຊົມບູດວາງສະແດງສິນຄ້າຈາກຊາວກະສິກອນທີ່ໄດ້ຮັບທຶນຊ່ວຍເຫຼືອຈາກໂຄງການສົ່ງເສີມການປົກປ້ອງທາງສັງຄົມ ແລະ ສິດທິແຮງງານໃນຂະແໜງກະສິກຳ ອາຫານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງປະກອບມີກຸ່ມປູກຜັກອິນຊີ, ກຸ່ມປູກຊາ ແລະ ບູດໂຄສະນາປະກັນສັງຄົມພາກສະໝັກໃຈ ເພື່ອໃຫ້ແຮງງານນອກລະບົບໄດ້ຮັບຮູ້ເຂົ້າໃຈ ແລະ ເຂົ້າເຖິງປະກັນສັງຄົມ. ໃນພິທີດັ່ງກ່າວນີ້ຍັງໄດ້ມີການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ເຊິ່ງໄດ້ຮັບການບໍລິຈາກເລືອດທັງໝົດ 11 ຖົງ. ສ່ວນທາງດ້ານແຂວງຄຳມ່ວນກໍໄດ້ຈັດກິດຈະກຳໃນການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນ 1 ພຶດສະພາ. ໃນວັນທີ 30 ເມສາ 2025 ທີ່ສຳນັກງານປົກຄອງເມືອງທ່າແຂກ, ສະຫະພັນກຳມະບານແຂວງຄຳມ່ວນ ໄດ້ຈັດພິທີສະເຫຼີມສະຫຼອງວັນກຳມະກອນສາກົນ 1 ພຶດສະພາ 1886 ຫາ 1 ພຶດສະພາ 2025 ຄົບຮອບ 139 ປີຂຶ້ນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນມີ ພິມມະສອນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ມີບັນດາການນຳຂອງແຂວງ, ຄະນະປະທານກຳມະບານແຂວງ, ຮາກຖານກຳມະບານ ແລະ ສະມາຊິກກຳມະບານພາກສ່ວນຕ່າງໆເຂົ້າຮ່ວມ. ທ່ານນາງ ອາລີ ບົວຈູມ ປະທານສະຫະພັນກຳມະບານແຂວງຄຳມ່ວນ ໄດ້ກ່າວວ່າ ການຈັດກິດຈະກຳໃນຄັ້ງນີ້ ເພື່ອລະນຶກເຖິງປະຫວັດແຫ່ງການກຳເນີດເຕີບໃຫຍ່ຂອງວັນກຳມະກອນສາກົນ ຄົບຮອບ 139 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມຄວາມສາມັກຄີກັນ ລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດ. ພື່ອທວງເອົາສິດທິພື້ນຖານ ແລະ ຜົນປະໂຫຍດອັນຊອບທຳຂອງຕົນຈາກພວກນາຍທຶນ. ເຊິ່ງຂະບວນການຕໍ່ສູ້ຂອງກຳມະກອນເກີດຂຶ້ນຄັ້ງທຳອິດຢູ່ປະເທດອັງກິດໃນປີ 1764 ເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳ ແລະ ນຳພາກຳມະກອນຕໍ່ສູ້ຕ້ານພວກນາຍທຶນ. ຊົນຊັ້ນກຳມະກອນໃນປະເທດອັງກິດຈຶ່ງໄດ້ຈັດຕັ້ງອົງການກຳມະບານເປັນຕົວແທນຂອງຕົນຂຶ້ນ. ຈາກນັ້ນຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານ ນັບມື້ນັບເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອສ້າງຄວາມເຂົ້າໃຈ ແລະ ລະນຶກເຖິງມູນເຊື້ອວັນດັ່ງກ່າວ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມກໍໄດ້ພ້ອມກັນຍ່າງເພື່ອສຸຂະພາບ ໂດຍໄດ້ເລີ່ມຕົ້ນຍ່າງອອກຈາກຫ້ອງວ່າການເມືອງທ່າແຂກ, ລ້ຽວຂວາໄປຫາສີ່ແຍກໄຟແດງທ່າດ່ານ, ຍ່າງຊື່ຮອດໄຟແດງທ່າແຂກໃໝ່, ແລ້ວລ້ຽວຂວາຍ່າງຊື່ຮອດໄຟແດງສຶກສາແຂວງ, ລ້ຽວຂວາກັບຫ້ອງວ່າການເມືອງທ່າແຂກ ເປັນອັນຈົບກິດຈະກຳ. ເມືອງທ່າແຕງ ແຂວງເຊກອງ ກໍໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ. ໂດຍເປັນປະທານຂອງທ່ານນາງ ແກ້ວອຸດອນ ດວງມະນີວົງ ຮອງເລຂາພັກເມືອງທ່າແຕງ, ມີທ່ານ ສິງດຳ ຄິວລະວົງ ປະທານສະຫະພັນກຳມະບານເມືອງ, ບັນດາຄະນະປະຈຳພັກເມືອງ, ຫົວໜ້າຮອງຫ້ອງການຄະນະບໍລິຫານງານສະຫະພັນກຳມະບານ ພ້ອມສະມາຊິກກຳມະບານ ແລະ ພະນັກງານລັດຖະກອນໃນທົ່ວເມືອງເຂົ້າຮ່ວມ. ທ່ານ ສິງດຳ ຄິວລະວົງ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນ ແລະ ຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນຊາວຜູ້ອອກແຮງງານຕະຫຼອດໄລຍະ 139 ປີຜ່ານມາ, ເຊິ່ງໄດ້ຜ່ານຂະບວນການຕໍ່ສູ້ອັນລະອິດລະອຽວໃນແຕ່ລະໄລຍະ ເພື່ອທວງເອົາສິດຜົນປະໂຫຍດຂອງຕົນເອງໃນສະພາບການຮຸກຮານ ແລະ ການປົກຄອງຂອງຈັກກະພັດຕ່າງດ້າວໃນເມື່ອກ່ອນ, ເຊິ່ງມີການກົດຂີ່ຂູດຮີດ, ຊີວິດການເປັນຢູ່ຂອງກຳມະກອນບໍ່ໄດ້ຮັບການດູແລເບິ່ງແຍງທີ່ເໝາະສົມ, ພາຍໃຕ້ການຊີ້ນຳນຳພາຂອງພັກຄອມມູນິດອິນໂດຈີນ ກໍຄືພັກປະຊາຊົນປະຕິວັດລາວ. ໄລຍະຕໍ່ມາໄດ້ເຮັດໃຫ້ຂະບວນການຕໍ່ສູ້ຂອງກຳມະກອນ ແລະ ຊາວຜູ້ອອກແຮງງານ ນັບມື້ນັບເຕີບໃຫຍ່ເຂັ້ມແຂງ, ພ້ອມທັງປະກອບສ່ວນຢ່າງແຂງແຮງເຂົ້າໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຊົນຊັ້ນກຳມະກອນ ຕິດພັນກັບມູນເຊື້ອກຳມະກອນສາກົນໃຫ້ສອດຄ່ອງກັບສະພາບຄວາມເປັນຈິງຢູ່ປະເທດລາວເຮົາ. ການປາຖະກະຖາໃນຄັ້ງນີ້ ເພື່ອໃຫ້ພະນັກງານສະມາຊິກກຳມະບານໃນທົ່ວເມືອງທ່າແຕງກຳໄດ້ປະຫວັດ ແລະ ມູນເຊື້ອຂອງການຕໍ່ສູ້ຂອງຊົນຊັ້ນກຳມະກອນ, ກຳມະກອນລາວໃນສະໄໝກ່ອນ, ໄດ້ສືບຕໍ່ໂຄສະນາຂົນຂວາຍ ເຕົ້າໂຮມກຳມະກອນຊາວຜູ້ອອກແຮງງານລາວໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ທັດສະນະຊົນຊັ້ນກຳມະກອນເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳໃຫ້ກຳມະກອນ ແລະ ຊາວຜູ້ອອກແຮງງານ, ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ. ນອກຈາກປາຖະກະຖາແລ້ວ ກໍຍັງໄດ້ຮັບຟັງຄຳໂອ້ລົມຈາກປະທານກອງປະຊຸມ ເພື່ອເປັນເຂັມຊີ້ທິດເຍືອງທາງໃນຕໍ່ໜ້າ, ແນໃສ່ໃຫ້ວຽກງານກຳມະບານຢູ່ພາຍໃນເມືອງທ່າແຕງ ໄດ້ມີບົດບາດຂະຫຍາຍຕົວຍິ່ງໆຂຶ້ນ. ມາຕໍ່ດ້ວຍຂ່າວ ສຳນັກງານພະພຸດທະສາສະໜາແຫ່ງຊາດ ລາຊະອານາຈັກໄທ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຈຳປາສັກ. ເຊິ່ງໃນໂອກາດນີ້ ຄະນະກໍໄດ້ເຂົ້າພົບປະທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ເພື່ອເປັນການຢ້ຽມຢາມ ແລະ ລາຍງານຈຸດປະສົງຂອງການເດີນທາງມາເຮັດວຽກຢູ່ແຂວງຈຳປາສັກ ໃຫ້ທ່ານຮອງເຈົ້າແຂວງຮັບຊາບ ແລະ ທ່ານຮອງເຈົ້າແຂວງກໍໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງຄະນະສຳນັກງານພະພຸດທະສາສະໜາແຫ່ງຊາດ ລາຊະອານາຈັກໄທໃນເທື່ອນີ້ ເປັນການເສີມສ້າງສາຍພົວພັນທີ່ດີຂອງສອງຝ່າຍນັບມື້ເພີ່ມທະວີຂຶ້ນ. ຫຼັງຈາກນັ້ນກໍໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງກົມສາສະໜາ ສູນກາງແນວລາວສ້າງຊາດ ແລະ ສຳນັກງານພະພຸດທະສາສະໜາແຫ່ງຊາດ ລາຊະອານາຈັກໄທ ຢູ່ທີ່ຫ້ອງວ່າການແຂວງຈຳປາສັກ, ໂດຍຝ່າຍແຂວງຈຳປາສັກມີທ່ານ ຄຳຢາດ ລາຊະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ ພ້ອມຄະນະ, ມີທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງຈຳປາສັກ ພ້ອມຄະນະ, ຝ່າຍລາຊະອານາຈັກໄທມີທ່ານ ບຸນເສີດ ກິດຕິທະລັງກຸນ ຮອງຜູ້ອຳນວຍການສຳນັກງານພະພຸດທະສາສະໜາແຫ່ງຊາດ ລາຊະອານາຈັກໄທ, ຫົວໜ້າຄະນະຝ່າຍໄທ, ມີຜູ້ກວດກາລາຊະການສຳນັກງານພະພຸດທະສາສະໜາພ້ອມຄະນະ, ຕະຫຼອດຮອດພະນັກງານວິຊາການຂອງສອງຝ່າຍເຂົ້າຮ່ວມ. ໃນການພົບປະທັງສອງຝ່າຍຄັ້ງນີ້ກໍເພື່ອເປັນການທົບທວນຄືນບົດບັນທຶກຊ່ວຍຈຳລະຫວ່າງກົມສາສະໜາສູນກາງແນວລາວສ້າງຊາດ ແລະ ສຳນັກງານພະພຸດທະສາສະໜາແຫ່ງຊາດ ລາຊະອານາຈັກໄທໃນທີ່ຜ່ານມາ, ນອກນັ້ນກໍໄດ້ຮ່ວມກັນປຶກສາຫາລືຫຼາຍບັນຫາ, ໂດຍສະເພາະແມ່ນການເຄື່ອນໄຫວສາສະໜາ, ບັນດາກິດຈະກຳຕ່າງໆ ຄືການອົບຮົມ, ສຳມະນາແກ່ພະສົງ, ການສ້າງບຸກຄະລາກອນສົງ ຄືການໃຫ້ທຶນແກ່ພະສົງລາວໄປຮຽນຢູ່ໄທ, ການເສີມຂະຫຍາຍກໍຄືການຮັກສາສາສະໜາໃຫ້ມີຄວາມຍືນຍົງ, ການເພີ່ມທະວີການຮ່ວມມືເຊິ່ງກັນແລະກັນໃນວຽກງານພະພຸດທະສາສະໜາ. ເຊິ່ງໃນການພົບປະ ທັງສອງຝ່າຍໄດ້ລາຍງານການຈັດຕັ້ງປະຕິບັດວຽກງານໂດຍຫຍໍ້ໃຫ້ກັນແລະກັນໄດ້ຮັບຊາບ. ຈາກນັ້ນ, ທ່ານ ຄຳຢາດ ລາດສະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ ກໍໄດ້ຍົກໃຫ້ເຫັນບາງເນື້ອໃນຂອງບົດບັນທຶກ ເພື່ອຈະໄດ້ພ້ອມກັນຕົກລົງມີຄຳເຫັນທີ່ດີໃນກອງປະຊຸມຄັ້ງນີ້ ເພື່ອການຈັດຕັ້ງປະຕິບັດຮ່ວມກັນໃນຕໍ່ໜ້າໃຫ້ດີກວ່າເກົ່າ, ເປັນຕົ້ນແມ່ນ ສະເໜີສຳນັກງານພະພຸດທະສາສະໜາແຫ່ງຊາດລາຊະອານາຈັກໄທ ຊ່ວຍໃນການຈັດອົບຮົມສຳມະນາກ່ຽວກັບພະພຸດທະສາສະໜາ ເພື່ອເສີມສ້າງຄວາມຮູ້ຄວາມສາມາດ ແລະ ບົດຮຽນດ້ານວຽກງານພະພຸດທະສາສະໜາ ໃຫ້ແກ່ພະນັກງານທີ່ຮັບຜິດຊອບວຽກງານພຸດທະສາສະໜາໃນຕໍ່ໜ້າ. ສະເໜີສືບຕໍ່ເພີ່ມທະວີໃນການພົວພັນຮ່ວມມືລະຫວ່າງກົມສາສະໜາສູນກາງແນວລາວສ້າງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສຳນັກງານພະພຸດທະສາສະໜາແຫ່ງຊາດລາຊະອານາຈັກໄທ ໃຫ້ມີຫຼາຍກິດຈະກຳກວ່າເກົ່າ. ສືບຕໍ່ຊຸກຍູ້ສົ່ງເສີມອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມະຫາເຖລະສະມາຄົມລາຊະອານາຈັກໄທ ຮ່ວມມືກັນ ເພື່ອປົກປ້ອງພຸດທະສາສະໜາຂອງສອງປະເທດໃຫ້ຍືນຍົງຄົງຕົວຕະຫຼອດໄປ. ສະເໜີສອງຝ່າຍຊຸກຍູ້ໃຫ້ແນວລາວສ້າງຊາດແຂວງ ແລະ ສຳນັກງານພະພຸດທະສາສະໜາຂັ້ນແຂວງ ເມືອງທີ່ມີຊາຍແດນຕິດຈອດກັນ ໄດ້ມີການແລກປ່ຽນຄະນະຜູ້ແທນ, ຂໍ້ມູນຂ່າວສານ, ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມກັນຈັດງານບຸນປະເພນີ ແລະ ກິດຈະກຳຕ່າງໆທາງພຸດທະສາສະໜາ. ໂອກາດນີ້ທັງສອງຝ່າຍຍັງໄດ້ມອບສິ່ງຂອງທີ່ລະນຶກໃຫ້ແກ່ກັນແລະກັນຕື່ມອີກ. ການນຳເມືອງວຽງຄຳ ແຂວງຫຼວງພະບາງ ມອບສັງກະສີໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພທຳມະຊາດ. ທ່ານ ສອນສັກ ສຸລິເສີມ ເລຂາຄະນະບໍລິຫານງານພັກເມືອງວຽງຄຳ ພ້ອມດ້ວຍທີມງານຂອງເມືອງ ໄດ້ເຄື່ອນໄຫວມອບສັງກະສີໃຫ້ປະຊາຊົນທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດ, ຟ້າລົມ, ຝົນຕົກ, ໝາກເຫັບຕົກ ໃນຕອນບ່າຍຂອງວັນທີ 27 ເມສາ 2025 ຜ່ານມາ. ປະກອບມີສອງບ້ານຄື ບ້ານສາມຕົ້ນ ມີແປດຄອບຄົວ ແລະ ບ້ານສາມສຸມ 23 ຄອບຄົວ. ສັງກະສີທີ່ມອບໃນຄັ້ງນີ້ມີຈຳນວນ 290 ແຜ່ນ, ມູນຄ່າ 15 ລ້ານກວ່າກີບ. ການມອບສັງກະສີໃນຄັ້ງນີ້ເປັນການແກ້ໄຂສຸກເສີນສະເພາະໜ້າ ເພື່ອແນໃສ່ເຮັດໃຫ້ປະຊາຊົນໄດ້ປັບປຸງບູລະນະເຮືອນຊານບ່ອນທີ່ເປ່ເພ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນໂອກາດດຽວກັນກໍໄດ້ມອບເຂົ້າສານໃຫ້ປະຊາຊົນທີ່ທຸກຍາກຈຳນວນໜຶ່ງຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ທຸກໆວັນເສົາເຮົາມີຂ່າວບັນເທີງມານຳສະເໜີ, ສ່ວນວ່າໃນອາທິດນີ້ມີຂ່າວໃດແດ່ມາອັບເດດ, ປ້ານ້ອຍມີລາຍງານ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ໄລຍະຂອງຂ່າວບັນເທີງ. ວັນເສົານີ້ຈະຮວບຮວມເອົາຂ່າວວົງການບັນເທີງລາວມາຝາກທ່ານຜູ້ຊົມ. ຂ່າວທຳອິດນີ້ມາເບິ່ງຂ່າວເປີດຕົວຢ່າງເປັນທາງການກັບສາວງາມຜູ້ເຂົ້າປະກວດ 25 ນາງສາວຜ້າໄໝລາວປະຈຳປີ 2025. ແຕ່ລະນ້ອງນາງສາວມີຄວາມງາມບໍ່ແພ້ກັນເລີຍ, ໃຜຈະໄດ້ຄອງມົງກຸດນາງສາວຜ້າໄໝລາວປະຈຳປີ 2025 ທີ່ຈະໄດ້ນຳສະເໜີຜ້າໄໝລາວສູ່ສາຍຕາຄົນທົ່ວໂລກ ທີ່ເປັນຄວາມພາກພູມໃຈຂອງແມ່ຍິງລາວ. ໄປຮັບຊົມພາບສາວງາມພ້ອມກັນເລີຍ. ມາຕໍ່ກັນທີ່ຂ່າວນີ້, ເປີດຕົວຄະນະກຳມະການກິດຕິມະສັກໃນຮອບໄຟນອລຄອມພີລິຊັນ. ບອກເລີຍວ່າລຸກເປັນໄຟ, ຕຽມຈິດຕຽມໃຈ, ຕຽມຮ່າງກາຍມາໃຫ້ພ້ອມ, ເພາະກຳມະການມາຈາກຫຼາກຫຼາຍພາກສ່ວນ, ເຊິ່ງມີຂໍ້ມູນຄວາມຮູ້ທາງດ້ານນາງງາມ, ໂດຍສະເພາະມາຕັດສິນວ່າໃນຄ່ຳຄືນນີ້ວ່າໃຜຈະໄດ້ເປັນ Miss Shining International ລາວ 2025 ຄົນທີສີ່ຂອງປະເທດລາວ. ຮອບຕັດສິນຈະໄດ້ຈັດຂຶ້ນໃນວັນທີ 3 ພຶດສະພາ 2025 ຢູ່ທີ່ເດີ່ນໄອເຕັກມໍ ເວລາ 17 ໂມງເປັນຕົ້ນໄປ. ມາປິດທ້າຍທີ່ຂ່າວນີ້, ສອງສາວງາມໄປເຢັງສະລໍ ທັງງາມທັງເກັ່ງ ກັບການເດີນທາງຄັ້ງທີສອງ ທີ່ໄດ້ໄປຢ້ຽມຢາມວັດເຊັນໂຊຈິ ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ເຖິງຈະໄດ້ມາສອງຄັ້ງແລ້ວ, ແຕ່ກໍຍັງຕື່ນເຕັ້ນດີໃຈທຸກຄັ້ງ ແລະ ພິເສດນີ້ກໍແມ່ນຄັ້ງທຳອິດໃນຊີວິດ ທີ່ໄດ້ລອງໃສ່ຊຸດກິໂມໂນ. ປະສົບການໃສ່ຊຸດແມ່ນບໍ່ທຳມະດາ, ໃຊ້ເວລາດົນກວ່າຈະນຸ່ງແລ້ວອອກມາງາມແບບນີ້. ແລະ ຍັງໄດ້ຂີ່ເຮືອກັບທີມງານ ແລະ ລູກຄ້າຂອງ Master Yuan Artist ມ່ວນຫຼາຍ ແລະ ໄດ້ເຫັນມຸມຈາກຟາກຝັ່ງນ້ຳເມືອງໂຕກຽວງາມຫຼາຍ. ແລະ ນີ້ກໍເປັນພາບບັນຍາກາດທີ່ທີມຂ່າວບັນເທີງນຳມາຝາກກັບພີ່ນ້ອງຊາວລາວ. ທັງໝົດນັ້ນກໍເປັນຂ່າວບັນເທີງສຳລັບວັນເສົານີ້. ພົບກັນໄດ້ໃໝ່ໃນວັນເສົາໜ້າ. ສະບາຍດີ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.